ເອົາ ພໍ່ແມ່ພີ່ນ້ອງເອີຍເນາະ ກຳລັງພີ່ນ້ອງເນາະ ເພິ່ນພາກັນປັດກວາດຢູ່ເນາະ ທຳຄວາມສະອາດ. ອໍ ຊິເຮັດແລ້ວບາດດຽວເລີຍບໍ່ນີ້? ສະບາຍດີເດີຫົວໜ້າເດີເນາະ ທາງອ້າຍໃຫຍ່ເຮົາ ທາງອ້າຍຊ່າງ ໃສ່ແລ້ວລຽບຮ້ອຍບໍ່ ປະຕູຫ້ອງນະ? ຄືຊິແລ້ວແລ້ວເນາະ. ໂອ້ ແລ້ວແລ້ວເນາະ. ໂອ້ ເລັກນ້ອຍທີ່ມັນແລ້ວ. ໂອ້ ນີ້ກະເທແລ້ວເນາະ. ປະຕູບໍ່ເປັນຄົນເທນະ? ປະຕູບໍ່ເປັນຄົນເທ? ຫົວໜ້າບໍ່? ໂດຍ ຄືແລ້ວບາດນີ້ເທກັນເປື້ອນແລ້ວພີ່ນ້ອງເອີຍເນາະ. ຄັກແລ້ວເນາະ. ໂອ້ ທາງນີ້ແມ່ເພິ່ນກັບພໍ່ທຳຄວາມສະອາດຢູ່. ສະບາຍດີ ສະບາຍດີເດີ. ໂດຍ ເນາະ ພີ່ ສະບາຍດີນ້ອງຊາຍ ນ້ອງແຕງຈິງເນາະ ຢູ່ນຳກັນພີ່ນ້ອງເອີຍເນາະ. ໃສ່ເກີບເຂົ້າໄປໄດ້ບໍ່ນີ້? ເອົາເລີຍ ໃສ່ເລີຍແຫຼະ. ເອົາ ພີ່ນ້ອງເອີຍເນາະ ໄປ. ໂອ້ ໄດ້ຢູ່ເນາະ ມາເບິ່ງຫ້ອງເພິ່ນກ່ອນ. ໂອ້ ໃສ່ຕິດຫຍັງ? ໂອ້ ແໜ້ນອີ່ຫຼີພີ່ນ້ອງເອີຍເນາະ. ອໍ ຕຶບ ໂອ້ ຄັກໆໆ ຫ້ອງນ້ອງແຕງຈິງພີ່ນ້ອງເອີຍເນາະ ໄດ້ການຢູ່ເນາະ. ຫ້ອງນີ້ເດ້ ເປັນຈັ່ງໃດ? ໂອ້ ໂອເຄ ຫ້ອງນີ້ບໍ່ຄັດປານໃດເນາະ ຫ້ອງນີ້ບໍ່ຄັດປານໃດ. ຫ້ອງນັ້ນຄືວ່າມັນ ອໍ ຄັດຄືກັນເນາະ. ໂອ້ ສະບາຍເລີຍບາດນີ້ເນາະ. ເນາະ ແຕງຈິງ ຫ້ອງພໍ່ກັບແມ່ນີ້ເນາະ. ດຽວທາສີ ດຽວທາສີເຂົ້າໄປແລ້ວກໍໂອເຄແລ້ວເນາະ. ລອງປິດລອງເບິ່ງດູ. ປິດລອງເບິ່ງ. ປິດລອງເບິ່ງ ປິດລອງເບິ່ງ. ປິດ ປິດ ປິດ. ໂອເຄ ລັອກລອງເບິ່ງດູ. ບີບລັອກດູຫາໄຊ. ບີບລັອກດູ ບີບລັອກ ບີບລັອກ. ລັອກເລີຍ ລັອກແລ້ວບໍ່? ໂອເຄ ໄດ້ແລ້ວ. ຮະ? ເອົ້າ ມັນມີກຸນແຈນີ້ເດ້ ນີ້ລູກມັນມີ ມັນມີຢູ່ ມັນມີຢູ່. ເບິ່ງ ເບິ່ງ ນີ້ເອົາ ນີ້ ນີ້ ສົມມຸດວ່າລັອກແລ້ວກໍໝູນ ຍ້າຍກໍໄດ້ລະ. ບ້າວ ເບິ່ງໝົດນີ້ເທົ່ານີ້. ໝົດຊຸມເສື້ອຂ້ອຍ. ເຮັດແບບນີ້ມັນ ເພາະເວລາລາວອັນນັ້ນເດ້ ລາວອັນນີ້ເດ້ ມັນກໍອັນນັ້ນແຫຼະເນາະ. ມັນມີຂີ້ຝຸ່ນ. ເອົາ ຖືວ່າໃສ່ປະຕູເນາະພີ່ນ້ອງ ມຸມນີ້ ມຸມນີ້ຍັງເຫຼືອອັນນີ້ ຍັງເຫຼືອອັນນີ້ເນາະ ເຫຼືອກອນ ແລ້ວກໍຕ້ອງມີກອນອີກເນາະ. ໄປເນາະ ໄປເບິ່ງເຮືອນນ້ອງອັນນັ້ນກ່ອນ ເຮືອນນ້ອງໃຈດີເພິ່ນເນາະ. ນີ້ເພິ່ນເທຫຼັງບ້ານເນາະ ເທຫຼັງບ້ານ ເທກັນເປື້ອນໃຫ້ມັນອ້ອມໆໄປເລີຍເນາະ. ໂອ້ ໂອ້ ມາແຕ່ໃສອັນນີ້? ເນາະ ນ້ອງຂອງນ້ອງຫຍັງ? ນ້ອງຂອງນ້ອງໝ່ອມບໍ? ນ້ອງຫຍັງບຸ? ໂອ້ ລຸງໜວດກໍມາບາດນີ້ເນາະ. ສະບາຍດີລຸງ. ໂອ້ ຍັງ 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 ຍັງບໍ່ໄດ້ກັບ. ມາຖ່າຍຄລິບໜຶ່ງກ່ອນເນາະ ຈັ່ງເດີນທາງ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ເບິ່ງເຮືອນນ້ອງແຕງຈິງເພິ່ນເນາະ ມາເບິ່ງທາງນີ້ກ່ອນເນາະ ທາງເຮືອນໃຈດີກ່ອນ ພີ່ນ້ອງເອີຍເນາະ. ໂອ້ ຊ່າງເພິ່ນນະ ປະກອບ ອໍ ຢູ່ເທິງເນາະ ຢູ່ລ່າງຍັງບໍ່ໄດ້ອັນນັ້ນຕິ ປະກອບຍັງບໍ່ໄດ້ແລ້ວບໍ່ ຢູ່ເທິງກໍໄດ້ ຍັງເລີຍ ເບິດມື້ເລີຍມື້ນີ້ເນາະ. ໂດຍ ພີ່ນ້ອງເອີຍເນາະ ບ່າວຕູນ ຫຍັບຍ່າງເຂົ້າດູໃນກ້ອງຕາລ່າງເຈົ້ານະ ແມັດເທົ່າໃດ? ມັນຕ່ຳຢູ່ ຍັງຕ່ຳຢູ່ເນາະ. ຖາມລາວກໍວ່າ ລາວລວມທັງຕີນເບີມັນເຫຼືອ ແມັດ 90. ນຶກວ່າລາວວັດຈາກພື້ນດິນຂຶ້ນ ຂ້າງມັນນີ້ນະ. ລາວຍັງບໍ່ໄດ້ດີດຕິ ດີດແລ້ວບໍ່? ຍັງຢູ່ ຍັງ ຍັງ ລາວວ່າຊິຢຸດ ຢຸດ. ເອົາເດ້ ຂ້ອຍພໍດີເລີຍນີ້ 65 65 ເດ້ຂ້ອຍ. ແລ້ວກໍວ່າຊິເອົາໜ້າດິນທາງພຸ້ນນະ ຂຶ້ນໜ້າດິນນະ ຕົງນີ້ໄດ້ຫ້ອງຂຶ້ນ. ໄດ້ສູງຕິ ເດ້ນີ້ມັນຊິສູງສ່ຳນີ້ນີ້. ນີ້ເດ້ ໄດ້ໝ່ອງນີ້ນະ ພໍດີເລີຍສ່ຳມື້ນີ້. ມີແຕ່ວ່ານີ້ ເອົາຕົວນີ້ເປັນເກນບໍ່? ເອົາຕົວນີ້ເປັນຫຼັກນີ້. ເຂົາຂຸດເດ້ ເຂົາຂຸດເມື່ອຄືນນີ້ເທົ່ານັ້ນເລິກເດ້. ແມ່ນໆ ອໍ ມຸມນີ້ພໍດີຕັ້ງແບບນີ້ເລີຍນີ້ ໂອເຄແລ້ວ ມຸມນີ້ມັນຊິສູງກວ່າໄດ້ແລ້ວນີ້. ແຕ່ວ່າດິນນີ້ມັນຈະຕ່ຳໄດ້ລຳດັບ ແຕ່ວ່າດິນເບື້ອງນີ້ມັນຈະສູງ ມັນບໍ່ໄດ້ລຳດັບເດ້ ດິນໜ້າດິນຫັ້ນນະ ມັນບໍ່ພຽງກັນເດ້. ປັບໃຫ້ມັນໄດ້ລຳດັບກັນ. ແມ່ນໆ ປັບຕົວນີ້ໄດ້ແລ້ວນີ້ ຕົວນີ້ ເອົາຕົວນີ້ເປັນແບບກໍໄດ້ເດ້. ມີແຕ່ວ່າມຸມເຈົ້າແຫຼະ ມຸມຂ້ອຍເນາະ. ແມ່ນ ເພາະວ່າໜ້າດິນຕົວນີ້ມັນໄດ້ແບບແລ້ວ ມັນໄດ້ແບບແລ້ວ ຕົວນັ້ນມັນສູງນະ. ພໍດີແລ້ວ ໄດ້ແລ້ວ ສະແດງວ່າ ໂດຍ ມຸມນີ້ ມຸມນີ້ ມຸມນັ້ນ ອ້າວ ມັນຄືຊິລົ້ມເດ້ ອ້າຍສົມພອນ ເອົາດີໆໄດ໋. ມັນຄືເວໄປທາງນັ້ນ ມັນຄືເວໄປທາງນັ້ນ. ບໍ່ໄດ້ຢ້ານຫຍັງ ຂ້ອຍຢ້ານແຕ່ໄມ້ສີກ. ຢ້ານແຕ່ໄມ້ແລະສີກ. ບໍ່ງັດ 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 ພໍແລ້ວ ພໍແລ້ວ ພໍແລ້ວ. ເຂົ້າໄດ້ແລ້ວບໍ່? ຍຶດຂໍ້ສອງໄວ້ແຕ່ລະໂຕ ແລ້ວຈັ່ງຊິຈິກເອົາ. ແມ່ນໆໆ. ບໍ່ຍຶດນີ້. ໂອ້ ແບບນີ້ມັນແໜ້ນແບບນີ້ເດ້. ແລ້ວເຮົາບໍ່ຢາກເຮັດກໍມາກ. ໂຍ ລວມຫຼາຍກໍບໍ່ໄດ້ດອກ ເພື່ອໄມ້ມັນຫ່ຽວເນາະ. ເຮັດຟິດໆແຫຼະ ໄຄແນ່ ເພື່ອມັນຫ່ຽວແລ້ວກໍບໍ່ດີ. ແມ່ນ. ເຮືອນນ້ອງນ້ຳກໍບໍ່ຢາກຕີງປານໃດ ເຮືອນປູນາກໍບໍ່ຢາກຕີງ. ໂອ້ ແໜ້ນນະເລ ຍອມຮັບຢູ່ວ່າມັນແໜ້ນຢູ່ ເຮືອນ ເພື່ອມັນລວມ ເພື່ອໄມ້ມັນຫ່ຽວໜ້ອຍເນາະ. ຖືກ ຖືກແລ້ວ. ຖືວ່າໂອເຄເດ້ເນາະ. ເອົາຂຶ້ນໄປຍຶດມ້ຽນຢູ່ເທິງແຫຼະພີ່ນ້ອງເອີຍເນາະ. ເວລາຝົນຕົກຟ້າລົງກໍຊິບໍ່ຢ້ານ. ມື້ນີ້ນະຝົນຕົກເດ້ມື້ນີ້ນະ. ແຮງຢູ່. ກະແຮງຢູ່ໃດ໋ ແຮງເຕີບຢູ່. ຕອນຝົນຕົກມັນ ເຈົ້າຢູ່ໃສ? ຈາກເວັດຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ເອົາໄມ້ກ່ອນອາຈານເດ້. ໂດຍໆ. ມັນຕັດ ມັນຮ້ອນບໍ່? ຮ້ອນເດ້. ມັນຕຶກກິບໄປນຳລົດຮ້ອນຕວດ. ເອົາໄມ້ ໂດຍໆ. ເອົາ ພີ່ນ້ອງເອີຍ ກໍຂໍໂທດຂໍອະໄພຫຼາຍໆ. ມັນຮ້ອນລົດຕັດໄປເລີຍຕິ. ແມ່ນ ຮຽບຮ້ອຍ. ໂອ້ຍ ມາ ສະບາຍດີເດີ ສະບາຍດີ FC ເນາະ. ໂດຍ. ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ວ່າ ໂດຍ ອາຈານຊິໄດ້ເດີນທາງມື້ນີ້. ແມ່ນ ເບິ່ງແດ່ເດີ ຝາກເບິ່ງງານເບິ່ງການແດ່ເດີ ບ່າວຕູນເດີ. ໄດ້ ໄດ້ ດຽວຊິ ເຈົ້າເມືອຕຳຫຼັງໝູ່ນັ້ນກໍເບິ່ງແຫຼະ. ເພິ່ນເປີດເດືອນແລ້ວ ບ່າວຕູນຊິ ຄັນວ່າມັນຂີ້ຮ້າຍກະຕິເພິ່ນແຫຼະ ເພິ່ນບໍ່ຍາກດອກຊ່າງແຫຼ່ນະເນາະ. ບໍ່ງາມກະຕິເອົາເນາະ. ແມ່ນໆໆ. ໂອເຄ ດຽວຊິບອກ ດຽວຊິເບິ່ງທາງໝູ່ຄູ່. ໂດຍ. ປ່ຽນກັນ ປ່ຽນກັນ ທາງຊ່າງເພິ່ນກຳລັງອັນນີ້ຢູ່ເນາະ ກຳລັງຕອກໄມ້ຫຍັງ ຂໍ້ສອງຢູ່ເທິງເນາະ. ເລີ່ມໄຄແນ່ ແຕ່ມັນບໍ່ຮ້ອນປານໃດເນາະ. ຕອນແລງນີ້ໄຄແນ່ພີ່ນ້ອງເອີຍເນາະ ບໍ່ອ້າວປານໃດເນາະ. ອາກາດຖືວ່າພໍດີຢູ່ພີ່ນ້ອງເອີຍເນາະ. ຕາມທີ່ເວົ້າເມື່ອກີ້ ເພາະວ່າຖ້າວ່າເອົາແຖວສູງພຸ້ນ ເອົາຕົວນີ້ເປັນເກນເນາະ. 90 ນີ້ ເສົາຕົວນີ້ຕ້ອງໄດ້ງອກເນາະອາຈານ. ແມ່ນ. ເພາະສະນັ້ນແລ້ວເອົາຕົວນີ້ລະມັນສູງແນ່ ເອົາຕົວນີ້ແຫຼະເປັນຫຼັກ. ຕົວນີ້ມັນໄດ້ເກນແລ້ວ ເສົາຕົວນີ້ ທີ່ເຫຼືອລະແມ່ນຮອງດິນຂຶ້ນນິດໆໜ້ອຍໆ ມັນໄດ້ແລ້ວ. ຮອງກໍຢູ່ໄດ້ແລ້ວ. ທາງອ້າຍສົມພອນເນາະ ສະບາຍດີອີກເທື່ອໜຶ່ງເດີ ອ້າຍເດີເນາະ. ເອົາ ໃຈດີເພິ່ນກໍໄປໃສເນາະ ເພິ່ນ ບໍ່ຢູ່ບໍ່ຈະດີເນາະ. ຈະດີກໍໄປວຽກໄປງານບໍ່ ຫຼືແນວໃດເນາະ? ບໍ່ເຫັນພີ່ນ້ອງເອີຍເນາະ. ນ້ອງດອກແຄ ໄວເນາະ ໄວບໍ່? ປະມານ 10 ປາຍມື້ກໍແລ້ວແລ້ວລະວະເນາະ ປະມານນີ້ແຫຼະ. ຖືວ່າເນາະ ໄວທັນໃຈພີ່ນ້ອງ ຈວດຈາດເນາະ. ທາງຊ່າງແຮ່ ຊ່າງຈັນ ຊ່າງສົມພອນເນາະ ພີ່ນ້ອງເອີຍ ເນາະ ເນາະ. ເພິ່ນກະພາກັນເທເນາະ ເທກັນປອກກັນເປື້ອນເນາະ ໃຫ້ເຮືອນນ້ອງເພິ່ນເນາະ. ຖືວ່າງານອັນນ້ອງເພິ່ນກະໂອເຄແຫຼະ ເຮືອນເພິ່ນພີ່ນ້ອງເອີຍເນາະ ກະປະມານນີ້ເນາະ. ເພິ່ນຕິດບານບິນກະຍັງເຫຼືອແຕ່ບານໂຕນີ້ ບານປະຕູທາງເຂົ້າພີ່ນ້ອງເອີຍເນາະ. ປະຕູທາງເຂົ້າອັນຍັງບໍ່ໄດ້ຕິດ ແຕ່ວ່າຫ້ອງນຸ່ງຫ້ອງນອນນີ້ລຽບຮ້ອຍແລ້ວເນາະ ຍັງເຫຼືອແຕ່ທາແຕ່ສີ. ຢ່າລືມອັນຢວງຈັບໃຫ້ອັນເຮົາເດີ ວ່າເວລາເຈົ້າຕິດອັນນັ້ນນະ ວ່າຢວງຈັບປະຕູນີ້ແຫຼະວ່າ ໂອເຄ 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 ຢວງຈັບມານີ້ນະ ຈັກໜ້ອຍຢ້ານເຈົ້າລືມວ່າ. ພີ້ທາງແມ່ອັນໃຈດີ. ໂອ້ ໄປຫານ້ຳມາກິນບໍ່? ໂອ້ ສາວລີ ນີ້ໃສລູກສາວເດ້? ຢູ່ພຸ້ນບໍ່? ເອົາ ພີ່ນ້ອງເອີຍເນາະ ຝົນຕົກ ພີ່ນ້ອງເອີຍເນາະ ຢູ່ທາງນີ້ເນາະ. ຊະ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຫຼາຍໆເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ພໍ່ແມ່ພີ່ນ້ອງ ຂອບຄຸນຫຼາຍໆເນາະ ທີ່ມາຮັບຊົມຄລິບເດີເນາະ. ທາງຊ່າງກະຊິໄດ້ປະມານນີ້ແຫຼະພີ່ນ້ອງ ຊ່າງເພິ່ນເຮັດກະໄດ້ ກະຍັງໄດ້ບໍ່ຫຼາຍປານໃດພີ່ນ້ອງເອີຍເນາະ ເພາະວ່າມັນກະຄ່ອນຂ້າງຊິເຮັດຍາກພໍສົມຄວນຢູ່ເນາະ. ຖືວ່າເຕີບໜຶ່ງເນາະ ມື້ນີ້ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ພົບພໍ້ກັນໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ກໍຂໍໂຕແລ້ວ ຢູ່ດີ ຂອບຄຸນຫຼາຍໆ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເດີ ທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກໍໄປແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍເນາະ.